ມື້ນີ້ພີ່ລີ ແອມເທືອງ ຈະພາຄົນເບິ່ງໄປກິນປາດິບນຳກັນ. ເສັ້ນທາງທີ່ພີ່ລີຈະໄປກໍຈະເປັນຮ່ອງນ້ຳແບບນີ້, ເກີດຈາກຝົນຕົກແຮງແລ້ວນ້ຳໄຫຼພັດມາ. ພີ່ລີຍ່າງມາຕາມຮ່ອງນ້ຳກໍຈະເຫັນວິວທຳມະຊາດສວຍໆ. ໃຜມັກທຳມະຊາດແບບນີ້ ຝາກກົດໄລຊັບພອດພີ່ລີແດ່ເດີ້. ທາງຫຼັງພີ່ລີ ຄົນເບິ່ງຈະເຫັນວ່າເຂົ້ານາລົ້ມຫຼາຍແຮງ. ເທືອງບອກວ່າເກີດຈາກລົມພັດແຮງ. ເສຍດາຍເຂົ້າຢູ່ ແຕ່ວ່າມັນອາດຈະກິນບໍ່ໄດ້ແລ້ວ, ແຕ່ເຮົາເກັບໄວ້ໃຫ້ໂຕເປັດໂຕໄກ່ກິນໄດ້. ຕອນນີ້ພີ່ລີກໍມາຮອດບ່ອນທີ່ພີ່ລີຈະເອົາປາດິບມາກິນລະເດີ້. ອັນນີ້ຈະເປັນໜອງປາຂອງເທືອງເອງ ແລ້ວກະກະທ່ອມອັນນ້ອຍໆ. ເທືອງບອກວ່າມັກເອົາຜູ້ສາວນ້ອຍມາ. ຫຼັງຈາກທີ່ພີ່ລີຫວ່ານອາຫານຫຍັງລຽບຮ້ອຍແລ້ວ ພີ່ລີກໍຊິໄດ້ຫວ່ານແຫ. ຫວ່ານແຫນີ້ພີ່ລີຕ້ອງໄດ້ຄ່ອຍໆຍ່າງໄປອີກ. ເທືອງບອກວ່າຖ້າຍ່າງແຮງນີ້ປາມັນຊິໜີໝົດ. ເວົ້າຊັ້ນແລ້ວພີ່ລີຂໍອະນຸຍາດຈວດ. ໂອ້ຍ ບໍ່ໄດ້ຊ້ຳ. ແຫພີ່ລີຫັ້ນໄປເກາະໃສ່ກັບໃບໄມ້. ຍ້ອນວ່າມັນໄປເກາະໃບໄມ້ຊື່ໆເດີ້ ພີ່ລີກໍເລີຍຫວ່ານບໍ່ໄດ້. ໄດ້ຕົວໜຶ່ງ. ໂອ້ຍ ໄດ້ຕົວດຽວ. ບັດນີ້ພີ່ລີຈະໃຫ້ເທືອງຫວ່ານເດີ້, ພີ່ລີຈະບໍ່ໄດ້ຫວ່ານແລ້ວ ເພາະວ່າອາກາດຮ້ອນແດ່, ພີ່ລີຈະໃຫ້ເທືອງເຮັດ. ເພາະຖ້າພີ່ລີເຮັດແລ້ວ ເທືອງບອກວ່າບໍ່ຢາກໝັ້ນໃຈປານໃດ. ປາທີ່ເທືອງຫວ່ານມານີ້ ພີ່ລີບໍ່ຮູ້ວ່າແມ່ນປາອີ່ຫຍັງ, ຄົນເບິ່ງຮູ້ກໍຝາກຄອມເມັນບອກພີ່ລີແດ່. ຕອນມາແຕ່ບ້ານເທືອງກໍແຕ່ງແຈ່ວມານຳ, ເປັນແຈ່ວໜໍ່ສົ້ມໃສ່ກັບໝາກປີ. ພີ່ລີຊິໄດ້ກິນປາດິບບັດນີ້ແຫຼະ, ໃຜເຄີຍກິນກໍບອກພີ່ລີແດ່ເດີ້. ປາພັນນີ້ເທືອງບອກວ່າສາມາດກິນດິບໄດ້. ພີ່ລີກໍບໍ່ຮູ້ເດີ້ວ່າກິນລົງໄປແລ້ວຈະເປັນພະຍາດບໍ່, ແຕ່ວ່າພີ່ລີຊອບຫັ້ນນາ, ຕໍ່ໃຫ້ເປັນຫຍັງພີ່ລີກໍຕ້ອງກິນເວີຍ. ຕອນນີ້ພີ່ລີກໍໄດ້ມາຢູ່ບ້ານເທືອງແລ້ວ, ພີ່ລີຂໍຖ່າຍຄລິບກິນປາດິບແບບນີ້ເກັບໄວ້ ເພາະວ່າມື້ໜ້າອາດຊິບໍ່ໄດ້ມາແລ້ວ, ຄິດວ່າຖ້າຈະໄດ້ມາອີກອາດຈະຫຼາຍປີເຕີບ. ໂອ້ຍ ອໍ ສຽງດັງກຸກເລີຍ. ໂອ້ ໂອ້ ເປັນເສັ້ນເລີຍ. ໂອ້. ສຳລັບລົດຊາດນີ້ອອກຈະຄ້າຍໆຄືປານິນເດີ້, ແຕ່ວ່າປານິນນີ້ຈະຄາວກວ່າ. ໃຜທີ່ເຄີຍກິນກ້ອຍປານິນດິບມາກ່ອນແລ້ວ ແລ້ວມາກິນປານີ້ ບອກເລີຍເດີ້ວ່າແຊບແຮງສຳລັບພີ່ລີ. ຫຼັງຈາກທີ່ໄດ້ຊິມປາດິບໃສ່ໜໍ່ສົ້ມລຽບຮ້ອຍແລ້ວ ພີ່ລີກໍຊິໄດ້ລົງໜອງບາດນີ້. ບັນຍາກາດຢູ່ບ້ານເທືອງນີ້ຢາກໜາວແດ່, ພີ່ລີລົງນ້ຳໄດ້ແຕ່ແປັບດຽວ ພີ່ລີເລີ່ມໜາວລະ. ມີເມ້ນໜຶ່ງຄອມເມັນມານຳວ່າ ມັກຄລິບພີ່ລີແຮງ, ໝັ່ນອັບຄລິບລົງຫຼາຍໆເດີ້, ຄິດຮອດບ້ານ. ກ່ອນອື່ນພີ່ລີກໍຕ້ອງຂອບໃຈຫຼາຍໆທີ່ເຂົ້າມາເບິ່ງ ແລະ ມາຄອມເມັນກົດໄລຊັບພອດກັນ. ພີ່ລີຊິໄດ້ມີກຳລັງໃຈເຮັດຄລິບແລ້ວບາດນີ້, ຂອບໃຈຫຼາຍໆເດີ້. ກ່ອນທີ່ພີ່ລີຈະໄດ້ຄລິບໜຶ່ງນີ້ບໍ່ແມ່ນງ່າຍເລີຍ, ບອກເລີຍວ່າໜາວແຮງ ແລະ ອີກຢ່າງພີ່ລີກໍມາແຕ່ໄກອີກ ເພື່ອມາຖ່າຍເອົາບັນຍາກາດແບບນີ້. ອີກຢ່າງພີ່ລີກໍມັກແບບບ້ານໆແບບນີ້ແຫຼະ, ມັນໄດ້ປືດຫູປືດຕາ ເຮັດໃຫ້ພີ່ລີໄດ້ເຫັນສິ່ງໃໝ່ໆ. ກ່ອນທີ່ພີ່ລີຈະກັບເຮືອນ, ພີ່ລີກໍມີວິວງາມໆມາໃຫ້ຄົນເບິ່ງໄດ້ເຫັນນຳ. ຕອນນີ້ພີ່ລີກໍມາຮອດບ້ານເທືອງແລ້ວ. ເມນູປາທີ່ຈະເຮັດກິນມື້ນີ້ກໍຈະເປັນກ້ອຍປາດິບເດີ້. ກ້ອຍປານີ້ຈະເປັນພໍ່ຂອງເທືອງເປັນຄົນເຮັດ, ພໍ່ເທືອງຫັ້ນບໍ່ຢາກໃຫ້ເຮັດ ຍ້ອນວ່າບໍ່ຢາກໝັ້ນໃຈສີມືໃນປານໃດ. ຄົນນີ້ແມ່ນແມ່ຂອງເທືອງເອງເດີ້. ມີຄົນຄອມເມັນມານຳວ່າເກົາຜົມງາມແຮງ. ເກົາຜົມ. ແມ່ເກົາເອງຫວາ? ເກົາປອມ. ເດ້ ນ້ອງເທືອງເຮັດເດ້. ດຽວພີ່ລີຂໍອະນຸຍາດຕັດພາບໄປຕອນທີ່ກິນເຂົ້າພ້ອມໜ້າພ້ອມຕາກັນເດີ້. ທີ່ເຫັນໃນຄລິບນີ້ຈະເປັນຄອບຄົວຂອງເທືອງໝົດເລີຍ, ເຮືອນກໍຕິດກັນອີກ. ເວລາກິນເຂົ້ານີ້ຈະກິນເຂົ້າຊຸມກັນແບບນີ້ທຸກມື້ເລີຍ. ສຳລັບຄລິບນີ້ແລ້ວ ພີ່ລີຂໍໂຕໄປກິນເຂົ້າກ່ອນ, ເພາະວ່າໝົດມື້ນີ້ພີ່ລີຍັງບໍ່ທັນໄດ້ກິນເຂົ້າເລີຍ. ໄວ້ເຈີກັນໃໝ່ຄລິບໜ້າ. ຂອບໃຈ.